ສະບາຍດີເນາະ, ມາພົບກັນໃນຕອນທີສີ່ເນາະ ໃນການຮຽນ Photoshop CC 2018 ເນາະ. ຕອນນີ້ເນາະ ກໍຄືຈະຮຽນເຄື່ອງມື Quick Selection Tool ເນາະ, ຄີລັດ W ເນາະ ກັບ Magic Wand Tool ເນາະ. ເຄື່ອງມືທີໜຶ່ງກໍຄືເຄື່ອງມື Quick Selection Tool ເນາະ. ຫຼັງຈາກເຮົາເລືອກແລ້ວ ເຮົາກໍມາສຸ່ມເບິ່ງຮູບເນາະ ວ່າເຮົາຕັດເອົາສ່ວນໃດເນາະ, ກໍຄືເຮົາຈະເລືອກ ເຄື່ອງມືຕົວນີ້ກໍໃຊ້ໄວ້ເລືອກຕາມຄ່າຂອງສີເນາະ, ເຫັນບໍ່? ສາມາດລາກອັນນີ້ເນາະ, ລາກອັນນີ້ກໍໄດ້ເນາະ. ແບບນີ້ເນາະ. ອັນນີ້ຂຶ້ນໄມ້ບວກອັນນີ້ເນາະ, ເຄື່ອງມືຕົວນີ້. ຖ້າເຮົາຢາກໃສ່ຕົວລົບ ກໍຄືຄລິກຕົວລົບນີ້ເນາະ, ກໍຄືບ່ອນຈຸດພື້ນທີ່ທີ່ມັນເລືອກເກີນເນາະ, ກໍຄືຄີລັດກໍຄື Alt ເນາະ, ກໍຄືປຸ່ມ Alt ເນາະ, ເປັນລົບແນວນີ້ເນາະ, ເຮົາກໍເລືອກ ຈຸດໃດທີ່ເຮົາບໍ່ຕ້ອງການ ເຮົາກໍລຶບເນາະ. ເພື່ອບໍ່ເປັນການເສຍເວລາເນາະ, ເຮົາຈະບໍ່ເລືອກໃຫ້ໝົດ. ອັນນີ້ກໍຍົກຕົວຢ່າງເນາະ, ສົມມຸດເຮົາເລືອກແນວນີ້ແລ້ວເນາະ, ເຮົາກໍສາມາດລາກແນວອື່ນເນາະ, ຍ້າຍໄປໄຟລ໌ອື່ນກໍໄດ້ເນາະ. ອັນນີ້ກໍວິທີເລືອກເນາະ, ໃຊ້ເຄື່ອງມື Quick Selection Tool ເນາະ ຫຼືວ່າສ້າງຊິ້ນງານໃໝ່ເນາະ, ເພື່ອຈະດຶງຕົວນີ້ໄປໄວ້ເນາະ. ດຽວດຶງນີ້ໄວ້ນີ້ເນາະ. ອັນນີ້ເນາະ ກໍຄືການໃຊ້ເຄື່ອງມື Quick Selection Tool ເນາະ, Quick Selection Tool.